ບັດນີ້ເຂົ້າມາໝົດທຸກຄົນເດີ ຫັ້ນ ໃຜຢາກຂຽນຊື່ໃສ່ກໍໄດ້ເນາະ ແຜ່ນເງິນແຜ່ນຄຳຫັ້ນ ຂຽນຊື່ແລ້ວເອົາໄປປ້ອນໃສ່ເລີຍເດີ ໄປປ້ອນໃສ່ບ່ອນໃຈກາງຂອງບ່ອນຈະສ້າງພະພຸດທະຮູບ ແລ້ວກໍຜ້າໄຕຈີວອນກໍເອົາໄປວາງຢູ່ທາງນັ້ນເລີຍເດີ ເອົາ ອະນຸໂມທະນາບຸນຄ້ຳບຸນຊູ ເພິ່ນວ່າທາງກຳມະການຝ່າຍຍິງເນາະ ຄັນມີຜູ້ໃດຊິເອົາບິກໄປຂຽນແລ້ວໃຫ້ເອົາສົ່ງຄືນທາງກຳມະການແດ່ເດີ ເພິ່ນບໍ່ມີບິກອີກແລ້ວ ເພິ່ນວ່າ. ຂໍເຊີນ ຂໍເຊີນເນາະ ຜູ້ໃດຢາກຈະມາຮ່ວມເປັນເຈົ້າພາບເຈົ້າສັດທາເດີ ເຈົ້າພາບເຈົ້າສັດທາກ້ອນເງິນກ້ອນຄຳ ຫຼືວ່າຢາກຈະເປັນເຈົ້າພາບເຈົ້າສັດທາຜ້າໄຕຈີວອນເດີ ຜ້າໄຕຈີວອນກໍໄດ້ ຫຼືວ່າຈະບູຊາວັດຖຸມົງຄຸນເນາະ ບູຊາວັດຖຸມົງຄຸນ ມີໄມ້ເກົ້າຢ່າງເນາະ ໄມ້ມົງຄຸນເກົ້າຢ່າງ ແລ້ວກໍມີແຜ່ນເງິນແຜ່ນຄຳ ແລ້ວກໍມີເພັດເກົ້າສີ. ໄປຂ້າງຫຼັງກໍໄດ້ລະກ່ອນ. ເອົາ ເຊີນ ເຊີນ ເຊີນເນາະ ອະນຸໂມທະນາ ຂອບມົກຂອບໃຈ ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ໂຊກດີມີໄຊເດີ ທຸກທ່ານທຸກຄົນ. ຖືວ່າມື້ນີ້ເຮົາໄດ້ມາຮ່ວມອະນຸໂມທະນາບຸນ ບຸນຍິ່ງໃຫຍ່ ບຸນສຳຄັນ ຖືວ່າບຸນພິເສດເນາະ ບຸນພິເສດ ຖືວ່າມື້ນີ້ດົນໆຈັ່ງມີເດ້ເນາະ ຖືວ່າວາງສິລາເລິກ ເຮົາມາວາງສິລາເລິກສ້າງພະພຸດທະຮູບນອນເນາະ ຖືວ່າເປັນພະພຸດທະຮູບອົງໃຫຍ່ພໍສົມຄວນເນາະ ຖືວ່າໃຫຍ່ທີ່ສຸດຢູ່ໃນເຂດນິວອິງແລນກໍວ່າໄດ້ເນາະ ຖືວ່າປະມານ 9 ແມັດເນາະ 9 ແມັດກັບ 30 ກວ່າຟີດເນາະ ຖືວ່າຍາວໃຫຍ່ ເປັນພະພຸດທະຮູບປາງໄສຍາດ ຫຼືວ່າພະພຸດທະຮູບນອນ. ສະນັ້ນກໍຍັງພາຮຽນເຊີນຈະເລີນພອນນຳອອກຕົນຍາດໂຍມທຸກທ່ານທຸກຄົນໄດ້ມາຮ່ວມອະນຸໂມທະນາ ມາເປັນເຈົ້າພາບເຈົ້າສັດທາເດີ ເປັນເຈົ້າພາບເຈົ້າສັດທາຮ່ວມກັນ. ຖືວ່າເຮົາການສ້າງພະພຸດທະຮູບອົງນີ້ກໍຖືວ່າຄ່າໃຊ້ຈ່າຍແພງສົມຄວນເນາະ ເທົ່ານັ້ນຈຶ່ງຂໍປະຊາສຳພັນຮຽນເຊີນຈະເລີນພອນທຸກທ່ານທຸກຄົນມາເປັນເຈົ້າພາບເຈົ້າສັດທາຮ່ວມກັນເດີ. ຖືວ່າເຮົາໄດ້ມາຝາກຊື່ຝາກສຽງ ຝາກຊື່ເປັນທຶນ ຝາກນາມສະກຸນເປັນ ຂອບມົກຂອບໃຈ. ອັນນີ້ຖືວ່າເປັນເຈົ້າພາບເຈົ້າສັດທາພິເສດເນາະ ຂອບມົກຂອບໃຈ ແລ້ວກໍອະນຸໂມທະນານຳທຸກທ່ານທຸກຄົນທີ່ໄດ້ມາເປັນເຈົ້າພາບເຈົ້າສັດທາກ້ອນເງິນກ້ອນຄຳເດີ. ໂມທະນາກ້ອນເງິນກ້ອນຄຳ ຖືວ່າຫຼາຍທ່ານຫຼາຍຄົນໄດ້ມາຮ່ວມອະນຸໂມທະນາກ້ອນເງິນກ້ອນຄຳ ຖືວ່າຂະນະນີ້ກໍມີຫຼາຍທ່ານຫຼາຍຄົນມາຮ່ວມອະນຸໂມທະນາກ້ອນເງິນກ້ອນຄຳ ສະນັ້ນກໍຂໍຂອບມົກຂອບໃຈເດີ. ຫຼາຍທ່ານຫຼາຍຄົນໄດ້ມາຮ່ວມອະນຸໂມທະນາ ຍົກໃສ່ຫົວຍໍໃສ່ເກົ້າ ມາຈັບຈອງເປັນເຈົ້າພາບເຈົ້າສັດທາກ້ອນເງິນກ້ອນຄຳເດີ. ຖ້າຜູ້ໃດຢາກຈະຮ່ວມເປັນເຈົ້າພາບເຈົ້າສັດທາກ້ອນເງິນກ້ອນຄຳ ກໍໄປເລືອກເອົາກ້ອນທີ່ຍັງບໍ່ທັນມີຊື່ເດີ. ເລືອກເອົາກ້ອນທີ່ບໍ່ມີຊື່ ແລ້ວກໍຂຽນຊື່ໃສ່ຊອງເນາະ ຊື່ນາມສະກຸນໃສ່ຊອງ ແລ້ວມາໃຫ້ອາຈານຍາທ່ານເພິ່ນຂຽນໃຫ້ ແລ້ວກໍຫຼັງຈາກນັ້ນກໍເອົາໄປວາງໄວ້ ຮັບພອນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ຂອບອົກຂອບໃຈບຸນຄ້ຳບຸນຊູເດີ ອາຍຸ ວັນນະ ສຸຂະ ພະລະ. ຂອບອົກຂອບໃຈທຸກທ່ານທຸກຄົນໄດ້ມາເປັນເຈົ້າພາບເຈົ້າສັດທາກ້ອນເງິນກ້ອນຄຳ ຫຼືວ່າເປັນເຈົ້າພາບເຈົ້າສັດທາບູຊາຜ້າໄຕຈີວອນ ບູຊາເຄື່ອງວັດຖຸມົງຄຸນ ຫຼືວ່າບູຊາສິ່ງທັງຫຼາຍທັງປວງເນາະ ມາໂມທະນາບຸນສ່ວນບຸນສ່ວນກຸສົນທຸກສິ່ງທຸກຢ່າງ. ຂໍຂອບອົກຂອບໃຈນຳເດີ ຖືວ່າຈະຕຸປັດໄຈທັງຫຼາຍທັງປວງນີ້ກໍບໍ່ເອົາໄປໃສແຫຼະ ຖືວ່າເປັນສົມທົບທຶນເນາະ ສົມທົບທຶນສ້າງພະພຸດທະຮູບນີ້ແຫຼະເນາະ. ສົມທົບທຶນສ້າງພະພຸດທະຮູບນີ້ແຫຼະ. ສະນັ້ນກໍຂໍຂອບອົກຂອບໃຈ ຂອບບຸນຂອບຄຸນເດີ. ອາຍຸ ວັນນະ ສຸຂະ ພະລະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ໄອ້ຈົວ ອັນບອກເຈົ້ານ້ອຍເຂົ້າມານັ່ງເລີຍເດີ. ຂອບອົກຂອບໃຈບຸນຄຳບຸນສູ່ ຜູ້ດຽວໄດ້ລໍຖ້າເພິ່ນຂຽນຢູ່ຕອນນີ້ ຍື່ນເພິ່ນກໍໄດ້ມາ. ຂອບອົກຂອບໃຈເນາະ ທຸກທ່ານທຸກຄົນ ເດີວ່າ ແລ້ວກໍອະນຸໂມທະນານຳເຈົ້າພາບເຈົ້າສັດທາຕົ້ນກາລະພຶກເດີ ພໍດີຕົ້ນຢູ່ຂ້າງໃນເນາະ. ອະນຸໂມທະນາກໍມີຄອບຄົວຂອງພໍ່ຄຳປູຍ ແມ່ນິນສາຍ ສົມມາລາ ໜຶ່ງຕົ້ນ 108 ໂດລາ. ອະນຸໂມທະນານຳຄອບຄົວກຸນລະວຸດ ພ້ອມດ້ວຍຄອບຄົວ ຂໍແຮງງານຜູ້ຊາຍເນາະ ແຮງງານຜູ້ຊາຍມາຫອບບາດເຂົ້າໄປໃນສາລາໃຫ້ແດ່. ເພິ່ນວ່າມ້ຽນລົດວ່າຊັ້ນ. ຊິເອົາມ້ຽນລົດບໍ່ ຫຼືຊິເອົາເຂົ້າໄປໃນ? ມ້ຽນຢູ່ນີ້ ແລ້ວກໍເອົາມ້ຽນຢູ່ນີ້ວ່າຊັ້ນ. ເພາະວ່າເອົາໄປສອງລົດ ເອົາເຂົ້າໄປລົດ ຫອບໄດ້ເທົ່າໃດເອົາໄປ. ພີ່ນ້ອງ ລະວັງມັນຕົກເທົ່ານັ້ນ. ພິທີຂອງ ຫອບໄດ້ເທົ່າໃດ ຍັງອີກ 3 ບາດເນາະ. ພະອົງນອນທີ່ວັດລາວພຸດທະວາດ. ຍັງອີກ 3 ບາດ ຜູ້ໃດຫອບໄດ້ ຫອບໄດ້ສອງກໍເອົາສອງ. ປະມານ 2 ປີ ເພິ່ນຈະຈັ່ງຄ່ອຍແລ້ວວ່າຊັ້ນຊະ. ກະໄດ້ມີໂອກາດມາທຳບຸນນຳເພິ່ນວັນນີ້ ກະມີ ຍັງ 3 ບາດ 3 ບາດ ໄດ້ສອງ ຍັງອີກຜູ້ໜຶ່ງ. ຄົນຜູ້ດຽວເໝົາສອງ. ເອົາໄປແລ້ວຫວາຫັ້ນທະ ຊິເອົາຂັນໄປໄວ້ຫວາ. ຫັ້ນເດ້ ເພິ່ນຢູ່ນີ້ເດ້. ເອົ້າ ສະບາຍດີເດີ. ໂອ້ ນັ້ນບາດໄດ້ຈົວ ມີໂອກາດໄດ້ມາມື້ວັນນີ້ ມີໂອກາດໄດ້ມາ. ໂອເຄ ຂອບໃຈຫຼາຍ ໆ ພີ່ນ້ອງ. ອວຍມາທາງນີ້ ອວຍມາພີ້ຈັ່ງຄ່ອຍເຫັນ. ຜູ້ໃດຍັງບໍ່ໄດ້ວາງອັນ ອາກາດດີຢູ່ເດ້ພີ່ນ້ອງ ມື້ນີ້ ແຜ່ນຄຳກໍໄປວາງໄວ້ເນາະ. ມື້ງາມຍາມດີມື້ນີ້ເນາະ ໄດ້ມາ ອະນຸຍາດແລ້ວ ໄດ້ມາ ພິທີ ຖືວ່າບຸນມີກໍແມ່ນ.